ອາຍເດ້ວ່າ. ເອີ ອາຍເຂົ້າກ້ອງບໍ່? ແມ່ນ ເວົ້າໃຫ້ນະ ອຸ້ຍ ກູອາຍແທນມຶງເດ້ວ່າ. ເອີ ວ່າຊັ້ນໄດ໋. ໃຜລະ? ຄົນໃນບ້ານ ຄົນໃນບ້ານນີ້. ໂດຍ ໃຫ້ກະຢາແລ້ວກິນ. ຖ້າບໍ່ມີຫຍັງງັດໄມ້ຊິຍໍນີ້ ຫາໄມ້ຊິຍໍ ຕໍ່ເອົານີ້ ໂຕນີ້ມານີ້ ມັນພໍດີ ມັນຫ່າງ ເອົາໂຕນີ້ໃສ່ສີ່ໂຕ ຄືວ່າມັນຊິບໍ່ຫ່າງ. ຖ້າວາງສີ່ໄດ້ຊິຫ່າງບໍ່? ຫ່າງມັນ ຫ່າງກໍໄດ້ ຄັນມັນສັງກະສີຊົ່ວດຽວ. ເອີ ອັນນີ້ມັນພັດສອງຊົ່ວເນາະ. ມັນລະເປັນຊົ່ວ ໂຕໜຶ່ງລະສາມ ໂຕໜຶ່ງລະສອງຫັ້ນນະ. ເອີ ນີ້ ນີ້ ມັນເກັບໄວ້ ມາຫາເບິ່ງເລື່ອງໄມ້ກ່ອນ. ມັນ ບໍ່ພໍກໍຖືວ່າເຮົາກໍໄດ້ ໄມ້ ໂທລົມເບິ່ງບໍ່ລີ ແລ້ວຊິຢືມນຳລາວຫັ້ນແຫຼະ ຊັ້ນສາມ ຊັ້ນຈະເອົາມາແລ້ວແທນເພິ່ນ ຫຼືວ່າເອົາເງິນໃຫ້ເພິ່ນ. ຂີ່ລົດໄປເອົາຢູ່ນາເຂົານ້ອງອຸ່ນອີກແລ້ວ ຄັນບໍ່ມີ ເສັ້ນໜຶ່ງນະໄມ້ ບໍ່ຢາກຫຼາຍໆ ກໍເຮົາເບິ່ງ ຂາດຢູ່ເສັ້ນໜຶ່ງ. ເທົ່າໄຫຼ່ເຈັດ ເທົ່າໄຫຼ່ແປດ ຂຶ້ນມານີ້ ນີ້ ເອົາຕົວນີ້ ເອົາຕົວກາງນີ້ບໍ່ ເອົາຕົວກາງນີ້ໃສ່ບໍ່ ມັນກໍຊິແພງ ແຕ່ວ່າເພິ່ນກໍໃຫ້ເກາະເລືອກເບິ່ງໄມ້ ນີ້ລາວມີ ຢູ່ຖຽງອັນພໍ່ຕູ້ນັ້ນບໍ່ມີບໍ່ເນາະ? ບໍ່ມີ ໃຫ້ພໍ່ໄປຖາມກ່ອນ. ເອີ ມັນຫ່າງຫຼາຍ ເພາະວ່າສັງກະສີມັນບາງຫັ້ນນະ ແຕ່ວ່າເຮົາຊິ ແມ່ນ ອັນຕູ້ ເບິ່ງຕົວໜ້າຫັ້ນ ຂໍຢືມນຳເພິ່ນ. ອັນຢູ່ໃນຖຽງພຸ້ນນັ້ນບໍ່ມີບໍ່ ຫຼືວ່າແນວໃດ? ໄປເບິ່ງດູຫາ ໄປຢືມເພິ່ນດູ ຊື້ອັນນັ້ນ. ເອີ ຄັນມີລະເຮົາກໍຂໍຊື້ນຳເພິ່ນເນາະ. ເອີ ເຮົາກໍບໍ່ໄດ້ຂໍຊື່ໆດອກ ເພາະວ່າມັນຫ່າງ ເພາະວ່າສັງກະສີມັນບາງຫັ້ນນະ. ແມ່ນ ເຮົາຊິດຶງໃສ່ກໍໄດ້ຢູ່ ມັນບໍ່ຄັກໃຈ ເພື່ອຄວາມຮັບປະກັນຫັ້ນແຫຼະ. ແນວມັນແຫຼະຕົວນີ້ ມັນກໍເສຍຊົ່ວດຽວກໍພໍດີກະເທີນ 12 ຟຸດເນາະ ເບົາຕູນເດ້. ບໍ່ ມັນຊິບໍ່ໄດ້ຄອນທາງໜ້າເດ້ເນາະ. ແມ່ນ ທາງໜ້າທາງຫຼັງ. ເອີ ທາງຫຼັງກໍຊິໄດ້ໜ້ອຍຫັ້ນແຫຼະ. ຄັນວ່າພໍດີເອົາ 5 ຟຸດ ມັນກໍພໍດີຕົກໜຶ່ງ ມັນກໍພໍດີກະເທີນດີ. 6 ຟຸດ 6 ຟຸດ 7 ຟຸດ ມັນຫ້ອງນ້ຳ ຄັນ 2 ແມັດ 50 ອີ່ຫຼີກໍພໍດີ ເຮົາດຶງໃສ່ໄດ້ຕື່ມເຂົ້າອີກໜຶ່ງ ຍັງໄດ້ຕື່ມຢູ່. ເພາະວ່າມັນມາເບິ່ງແລ້ວກໍບໍ່ຖີ່ບໍ່ຫ່າງ ມັນສັງກະສີມັນບາງເດ້. ຄັນວ່າຄືແຜ່ນອາລູຊິງ ເຮົາຍ້າຍໃສ່ສຳບາຍ ເຮົາກໍປຶບເລີຍ. ແມ່ນ ເຮັດໜ້າ ເຮົາໄລ່ໜ້າຈະເປັນແຜ່ນອາລູຊິງ ບັດນີ້ມັນໄລ່ຕົວນີ້ ມັນບໍ່ພໍເສັ້ນໜຶ່ງ. ໂອ້ຍ ມັນແກ້ໄຂເບິ່ງ ລອງເບິ່ງ ໃຫ້ລາວໄປຖາມເບິ່ງ. ເພາະວ່າມັນ ຖ້າວ່າມີເຮົາກໍຂໍຊື້ນຳລາວຫັ້ນແຫຼະ ມາໃສ່ເນາະ. ເຮົາມີວຽກເຮັດຢູ່. ແມ່ນ ຕົວໃໝ່ຕໍ່. ເອົາ ຖືວ່າຢາຍຄົງຢາຍຂ່າວຊະລະພີ່ນ້ອງເອີຍ. ຖ້າວ່າມັນພໍເນາະ ຖືວ່າມັນພໍດີ ເຮົາກໍແມ່ນໄດ້ ອາດຈະໄດ້ມຸງມື້ນີ້ກໍໄດ້ເນາະ. ແມ່ນ ເອົາ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ຊ່ວງເຊົ້າໆນີ້ລະ ມື້ນີ້ກໍໄດ້ ເຊົ້າສຳລັບເບົາຕູນໄດ໋ ແຕ່ວ່າສວຍສຳລັບຜູ້ອື່ນ. ພໍດີມາຫາກະຮອດກັບພໍ່ຍາວສອງຄົນມື້ນີ້ກໍໄດ້ ແຕ່ວ່າພໍ່ຊ່າງນີ້ມາແຕ່ເຊົ້າພຸ້ນແຫຼະເນາະ ພໍ່ຍາວເນາະ. ເອີ ກະ 8 ໂມງ ຂອງເຈົ້າວ່າ 8 9 ໂມງຫວາ. ກໍ 8 ໂມງມາຮອດ ເຮົາອອກມາກໍ 8 ໂມງຢູ່. ເອີ ຂ້ອຍອອກມາກ່ອນ ແລ້ວກະພໍດີອອກໄປຊື້ນ້ຳກິນ. 8 ໂມງນະ 8 ໂມງເຮົາມາສົ່ງ ເພື່ອມາສົ່ງອັນລູກຊາຍມາຮຽນເດ້. ອໍ ເອີ ບັດເພື່ອຂຶ້ນມາພີ້ອີກເວາະ ມັນໄກເວາະເຈົ້າກະ. ເອີ ກະໄກເຕີບຫັ້ນແຫຼະ. ແມ່ນ ຄືເຈົ້າເຫັນນັ້ນແຫຼະ. ແມ່ນ ເພື່ອຊິຮອດນະພີ່ນ້ອງເອີຍ ວ່າໂຕນນ້ອງວ່າ 8 ໂມງແຫຼະ ມາສົ່ງນ້ອງຕີ 1 ຮຽນ ປະມານຮອດໂຮງຮຽນກໍປະມານ 8 ໂມງ 8 ໂມງເຄິ່ງ ແລ້ວກໍເດີນທາງຂຶ້ນມາບາດນີ້ເພື່ອຊິຮອດເນາະ ແລ້ວກໍສວຍແດ່ຈັກໜ້ອຍໜຶ່ງ ເຮັດແລ້ວ ພໍໄດ້ປ່ຽນທັງເມຍ. ເອີ ເພາະວ່າບໍ່ມີໃຜຢູ່ເດ້ ພໍໄດ້ໄປສົ່ງຍາມເພິ່ນຍາມເຊົ້າຫັ້ນແຫຼະ. ໂອ້ ແນວມັນແຫຼະ. ຕອນແລງໃຫ້ເມຍໄປຮັບຫັ້ນນະ ເພາະວ່າມັນບໍ່ມີໃຜນະ ພີ່ນ້ອງ ກໍຊິວ່າ ມັນກໍຍາກແດ່ໃດ໋. ແມ່ນ ນີ້ແຫຼະ ກໍຈັ່ງວ່າໄປໃສມາໃສກໍຄະນິງຢູ່ ມັນບໍ່ມີຄົນ ກໍຊິວ່ານີ້. ເອີ ຂ້ອຍກໍຢູ່ຜູ້ດຽວລະ ເພິ່ນກໍຢູ່ງກແງກຫັ້ນລະ. ຫັ້ນລະ ເພາະວ່າ ເອົາສາຍໄຟຕໍ່ໄປໄວ້ໃຫ້ນະ ພໍໄດ້ກາງຄືນພໍໄດ້ໃຊ້. ເອີ ເພາະວ່າປ້າລຸງເພິ່ນກໍລົງໄທເດ້ ກໍຊິວ່າແຕ່ກ່ອນແນວພໍໄດ້ອາໄສທັງປ້າທັງລຸງຫັ້ນແຫຼະ ຢູ່ໄຮ່ຢູ່ນາເບິ່ງງົວເບິ່ງຄວາຍນະ ພໍ່ໃຫຍ່ຍາວ. ເອີ ບັດນີ້ເພິ່ນລົງເບິດແລ້ວ ເຫຼືອສາມຄົນພໍ່ລູກເດ້ດຽວນີ້. ກໍຊິວ່ານະ. ໂດຍ ບັດເມຍພັດແຮງມີໂລກປະຈຳໂຕຢູ່. ແມ່ນ ກະຢ້ານເຮົາກະໄດ້ ຕອນຊິໄປກິນຫຍັງຢູ່ເຮືອນສາຍຟ້າຫັ້ນເດ້. ກິນເຂົ້າ ບໍ່ ກິນລວກໝີ່ ລວກໝີ່ພ້ອມກັນຫັ້ນແຫຼະ. ແມ່ນ ຈົນປະຮອດອັນ ມັນຫຍັງເຈົ້າ ຂາກ້ອງ ຫຼືກະປະຫຍັງ ປະຂາກ້ອງຈົນລືມ. ແມ່ນ ເມືອກໍຈັ່ງວ່າເກືອບບໍ່ທັນ ກໍຈັ່ງວ່ານະ. ໂອ້ຍ ມັນບໍ່ແມ່ນຫຍັງດອກ ເຫັນ ຍົກຕົວຢ່າງ ເຫັນບໍ່ໄລແລ້ວກໍຟ້າວ ຢາກໄປຢາກມາ ເຫັນວານນີ້ວ່າ ຮັລໂຫຼ ເຈົ້າແຫຼະໂທຂ້ອຍເບິ່ງຄລິບ. ໂດຍ ແມ່ນ ໂອ້ຍ ບອນກໍໂທກໍບໍ່ຢາກຮັບອີກ. ຈັ່ງແມ່ນເພິ່ນຟ້າວກໍຈັ່ງເວົ້ານັ້ນນະ. ເພິ່ນໂທຫາບ່າວນິວພຸ້ນ. ໂອ້ຍ ຍັງດີເດີ ແຕ່ວ່າເພິ່ນຂຶ້ນບໍ່ໄກຫັ້ນນະ. ແມ່ນ ເພິ່ນຍັງຢູ່ບ້ານນ້ອງສາຍຟ້ານີ້. ໂອ້ ໄກເຕີບແລ້ວ. ສະບາຍດີ. ແມ່ນໆ ກໍຍັງວ່າ ໂອ້ຍເນາະ ຄືວ່າແລ່ນໜ້າແລ່ນຫຼັງເພິ່ນ ຄືວ່າມາແຕ່ອັນນັ້ນພຸ້ນບໍ່? ມາແຕ່ບ້ານນ້ອງອີບໍ່? ແມ່ນບໍ່ວະ? ນ້ອງອູບໍ່? ບໍ່ແມ່ນນ້ອງ ອັນ ນ້ອງຕັນ. ນ້ອງອຶ່ງເນາະ ນ້ອງອຶ່ງ ນ້ອງຕັນເນາະ. ເຫັນວ່າໄປເອົາໄຟໂຊລາເຊວບໍ່ ໄປປ່ຽນນັ້ນນະ. ປ່ຽນ. ມັນບໍ່ສະຫວ່າງບໍ່ ຫຼືແນວໃດເນາະ? ຈັກວ່າ ມັນບໍ່ຕິດບໍ່ ຫຼືວ່າຈັ່ງໃດ? ເຫັນນັ້ນ ແລ່ນຂຶ້ນໄປເອົາພຸ້ນແຫຼະ ແລ້ວເລີຍອັນກັບ. ຂ້ອຍກໍດີຢູ່ນຳສອງຜົວເມຍດຽວ ລູກນ້ອຍຂ້ອຍບໍ່ມີນີ້ແຫຼະ ບ່າວຕຸນເອີຍ. ຄືກັນເນາະ ເຈົ້າກໍເນາະ. ໂອ້ຍ ວ່າບໍ່ມີຄົນນີ້ມັນຍາກແທ້ໆ ພີ່ນ້ອງເອີຍ ໄປໃສມາໃສກໍໄດ້. ປານນັ້ນ FC ບາງຄົນເພິ່ນຍັງເວົ້າຢູ່ ໂອ້ຍ ບໍ່ໄປໃສແລ້ວເນາະ ບ່າວຕູນເນາະ ວ່າຊັ້ນ. ໂອ້ຍ ອັນເວົ້ານະ ມັນເວົ້າງ່າຍຢູ່ດອກ ພີ່ນ້ອງເອີຍ. ແຕ່ວ່າ ເຮັດຕົວຈິງເບິ່ງເນາະ ເຮັດຕົວຈິງເບິ່ງ. ແມ່ນ ໃນຄວາມເປັນຈິງນີ້ແຫຼະ ກໍຄືເພິ່ນບໍ່ເຫັນນຳເຮົາ ເວົ້ານະ ມັນພໍເວົ້າຢູ່ ເຫັນແຕ່ໃນຄລິບເດ້. ແຕ່ວ່າເຮົາພັດ ໂອ້ຍ ຊິຕາຍແລ້ວພີ່ນ້ອງ. ແລ້ວກໍຢ່າດອກ ເຮັດໄດ້ ບໍ່ເຫັນນຳເຮົາ ເວົ້າກໍເວົ້າໄດ້ຫັ້ນແຫຼະ. ກໍມີຄົນຮັກ ແລ້ວກໍມີຄົນຊັງ. ໂອ້ຍ ກໍບໍ່ວ່າແຫຼະ ຢ່າເພິ່ນ ເຮັດໄດ້ຊັ້ນ. ກໍມີໄດ໋ ນັ້ນພໍ່ໃຫຍ່ຍາວເອີຍ. ໂອ້ຍ ກໍຄືກັນແຫຼະ ແຕ່ກີ້ກາຍໄປເຂົາບໍ່ຢາກຖາມ. ໄປຂ້າຢູ່ໃນໂລກໂຊຊຽວນີ້ກໍບໍ່ແມ່ນວ່ານັ້ນນີ້ ເຫັນໜ້ານຳອັນນັ້ນນະ ເຈົ້ານີ້ແຫຼະ. ໂດຍ ໃສ່ແດ່ ໄປກໍຢາກມີໝູ່ແດ່ໜ້ອຍໜຶ່ງ. ພໍໄດ້ເວົ້າໄດ້ວ່າບໍ່ ນຳບໍ່? ໝູ່ກໍບໍ່ເອົາຫຼາຍດອກ ຄັນເອົາຫຼາຍກໍມັນຍາກ. ຍາກຮັບໝູ່ນີ້ແຫຼ້ວ. ແມ່ນແຫຼະ ຮ້ອນຕິ. ເອົານີ້ແຫຼະ ຄືຊີ້ແລ້ວນີ້. ແມ່ນ ອັນນີ້ເວົ້າສຳລັບຜູ້ເພິ່ນບໍ່ມັກເຮົາເດ້ ຜູ້ໃຫຍ່ຍາວເອີຍ ເວົ້າຕາມຊື່ໂລດອັນນີ້ນະ. ແມ່ນ ເພິ່ນກໍຍັງຄອມເມັນມາວ່າໃຫ້ໄດ້. ແມ່ນ ເຮັດຫ້ອງນ້ຳແລ້ວແລ້ວ ເຮັດຫ້ອງນ້ຳແລ້ວແລ້ວ ກໍຊິລຳບາກນ້ອງນ້ອຍອີກແຫຼະ ແລະຕັກນ້ຳໃຫ້ສາຍບຸນທີ່ຜູ້ເພິ່ນມາ ແລະມາຂີ້ໃສ່ ແລະກໍບໍ່ມີນ້ຳລ້າງ. ວ່າໄດ໋ ເອົາ ໂອ້ຍ ງຶດເລີຍ ເຮົາກໍຍັງເວົ້າຢູ່. ເຖິງແມ້ບ່າວຕູນບໍ່ມາກໍ ແມ່ນ ເພິ່ນກໍຍັງຕັກມາໃຊ້ມາຊ່ອຍຄືເກົ່າຫັ້ນນະ. ແມ່ນ ເນາະ ໂຕບໍ່ຕັກບໍ່ຊະນ້ອຍ? ຕັກ ນີ້ ແມ່ນບໍ່ລະ? ແມ່ນ ໂອ້ຍ ຄັນບໍ່ຄອມເມັນຄືເຮືອນສາຍຟ້າເດ້. ເຜີໆນີ້ ຫ້ວຍ ພໍ່ໃຫຍ່ຊ່າງນີ້ເຂົ້າໄປນະ ບໍ່ມີນ້ຳກໍຫຍອກ ມັນກໍຈະແລ່ນລົງທົ່ງນາພຸ້ນແຫຼະ. ຫຼາຍເທື່ອໄດ້ຂ້ອຍກໍດີ. ແມ່ນບໍ່? ໂອ້ຍ ຄັນບໍ່ບອກແລ້ວ ເມຍກໍເສີຍຢູ່ແລ້ວ ງຽບເລີຍເນາະ ງຽບແລ້ວ. ຝົນຕົກລິນໃຄແດ່ ເອົາໃສ່ລູກນ້ອງ ຖອດ ມັນນີ້ຝົນບໍ່ຕົກ. ຈັກໄປແລ້ວ ລູກກໍດີ ຄືໂທກໍບໍ່ຮັບໄດ້. ບໍ່ ເປັນແນວໃດແດ່? ຢ້ານບໍ່ທັນໄດ້ຕື່ນ. ຢ້ານແມ່ນຊັ້ນເນາະ ບໍ່ທັນຕື່ນ. ນີ້ ມາແລ້ວ ມາແລ້ວ ໄດ້ຢູ່ບໍ່? ຮະ ຈັກແມັດນະພໍ່? 3 ແມັດບໍ່? ບໍ່ ເອົາໄປນັ້ນນີ້ກ່ອນພໍ່ ເອົາໄປນັ້ນນີ້ ຂວາງມັນກ່ອນນີ້ ຂວາງມັນ. ມັນບໍ່ເຖິງນ້ຳເສັ້ນເຮົາຕໍ່. ເນາະ ກ່ອນ 3 ແມັດໜ້າຈະເຖິງນະ. ແຕ່ກໍຂອບໃຈເພິ່ນໄດ໋ ບໍ່ມັກບ່າວຕູນຢູ່ ຫາກຍັງເຂົ້າມາຊົມຄລິບໄດ໋ ກໍຂອບໃຈເພິ່ນ. ຮະ ມັນຢາກອັນນັ້ນນະ ແບບຢາກຍົວະຢາກຫຍັງຫັ້ນນະ. ຢ່າດອກ ເຮົາບໍ່ຊີຣຽສດອກຕົວນັ້ນນະ. ຄືພໍ່ນີ້ແຫຼະ ໂອ້ຍ ວ່າ ມີຢູ່ ເປັນເດັກນ້ອຍເຂົາຫຼິ້ນນຳກັນເດ້. ໂດຍ ໂອ້ຍ ຊ່າງເຖົ້າຂີ້ຫ່ານີ້ຫວາ. ບັດນີ້ເອົາໄປມາໂລດ ຜູ້ຊ່າງຫັ້ນແລ້ວ ມາລ້ຽງຫຍັງ ຊື້ນັ້ນນີ້ໃຫ້ກິນ ແລ້ວກໍຕໍ່ໄປກໍຫ້ວຍ ບໍ່ເຫັນກໍຖາມຫາ ໄດ້ທຳງານຫວາ. ໂດຍ ຂ້ອຍວ່າ ໂອ້ ຖືວ່າເປັນ FC ຕັວຍົງກໍວ່າໄດ້ເດ້ນະ. ແມ່ນ ເຮົາເມື່ອຄືນນີ້ເດ້ ເຂົາແຊັດມາ ໂອ້ຍ ອາຍເດ້ ເຂົ້າກ້ອງວ່າ. ໃຜແຊັດມາ? ຈັກ ຄົນບ້ານຫັ້ນແຫຼະເວົ້າ ໂອ້ຍ ອາຍເດ້ວ່າ. ອາຍເຂົ້າກ້ອງບໍ່? ແມ່ນ ເວົ້າຫັ້ນນະ ໂອ້ຍ ກູອາຍແທນມຶງເດ້ວ່າ. ວ່າຊັ້ນໄດ໋. ໃຜລະ? ຄົນໃນບ້ານ ຄົນໃນບ້ານນີ້. ໂດຍ ອາຍກໍຢ່າແຫຼະ ກິນອາຍບໍ່ໄດ້ແນ່ນອນ ກິນຕອນໂລດ ເປັນຫຍັງຊິກິນຕອນໂລດ. ກູອາຍແທນໝູ່ແດ່ວະ. ເອີ ໝູ່ວ່າໃຫ້ຫັ້ນບໍ່? ແມ່ນແຫຼະ. ເຮົາອາຍ ເຮົາບໍ່ມີກິນເດ້. ເອີ ເນາະ. ແມ່ນ ເຂົ້າກ້ອງກໍຊື່ກໍອາຍບາດນີ້. ແມ່ນເລີຍ. ໂອ້ຍ ບັດຍາມຫຼິ້ນຕິກຕັອກຫັ້ນນະເນາະ. ບໍ່ເອົາຕິກຕັອກຫຼິ້ນແນວອື່ນໃຄຢູ່ໃດ໋. ເອີ ຖືກຫຼິ້ນບໍ່ເປັນຕາເບິ່ງ ກໍບໍ່ໄດ້ເປັນຕາເບິ່ງເທົ່າໃດ. ແນວມັນແຫຼະ ພໍ່ໃຫຍ່ຍາວ. ຂ້ອຍກໍ ໂອ້ຍ ມັນມັກ ແນມເອົາແຕ່ເວົ້າເລີຍ. ລະເບິ່ງດູສາມຫຼ່ຽມຂ້ອຍທາງຂ້າງ ເຫັນບໍ່? ຂ້ອຍອີງໄວ້ ນີ້ ຈັບນີ້ໄວ້ກ່ອນ. ເບິ່ງເອົາອອກກ່ອນ ຍັງໄມ້ຢ້ານຕົກຢູ່ຫົວເດ້. ເອີ ເບິ່ງກ່ອນ ຕົກນີ້ ໄປທາງໃດພໍນີ້ແຫຼະ. ເອີ ໄປໂລດ. ເອີ ເອົາໄວ້ ອອກໄວ້ນອກກ່ອນເດີຕູ້ເດີ. ໄປພໍເອົາຄັນໄດຢູ່ພຸ້ນມາ ຢ້ານເພິ່ນອັນນັ້ນ. ມົດແດງ ມົດແດງຄົບ. ເອົ້າ ເຈົ້າບໍ່ໄດ້ໄປແຍ່ກັບຄົບບໍ່ນະ? ຄົບ. ຄົບກໍຈະແມ່ນ ຄືກິນບໍ່ອາບນ້ຳບໍ່? ໂອ້ຍ ຍັງບໍ່ໄດ້ອາບເລີຍ ພໍ່ຊ່າງຄືມື້ນີ້ນະ. ດີບໍ່? ໂອ້ຍ ພໍ່ຊ່າງຄືບໍ່ເວົ້າຄິ້ວແທ້ ກໍຖືກເລກ. ຍັງຢູ່ບໍ່? ຍັງເລີຍ. ໂອ້ໂຫ ເອີຍ ບໍ່ໄດ້ ບໍ່ໄດ້ເຂົ້າໄປຄົບເນາະ. ວ່າຢູ່ ວ່າຢູ່ ແນມຫາແລ້ວຫາອີກຢູ່ ຄືວ່າ ຄົນມັກເວົ້າຫັ້ນນະ ບາງເທື່ອເວົ້າແມ່ນຄວາມຈິງອີ່ຫຼີ. ບາງເທື່ອເຮົານັ່ງກິນນຳກັນ ເຮີ້ຍ ໃຜບໍ່ອາບນ້ຳຫຍັບອອກເດີ. ເວົ້າຂໍໂທດໝູ່ ລາງເທື່ອໝູ່ບໍ່ໄດ້ອາບນ້ຳ ໂອ້ ໂຕເອງກໍເວົ້າຂໍໂທດໝູ່ ໃສ່ຢູ່ໂຄໂລນຫັ້ນນະ. ເອີ ເຈົ້າເໝັນຂີ້ເຕົ່າ ຂ້ອຍວ່າກິນເຂົ້າບໍ່ແຊບແລ້ວ ອາຫານຫຍັງກໍຢ່າແຫຼະ ຂ້ອຍວ່າ. ເປັນຫຍັງພໍ່ຊ່າງ? ໂອ້ຍ ເໝັນຂີ້ເຕົ່າ. ໂອ້ຍ ແນມຊ້າຍແນມຂວາຢູ່ວ່າຕິ. ໂອ້ ກໍຖືກກິນລູກຊາຍຫຼ້າຂ້ອຍນີ້ ເຈີເຈົ້າເຈີເດີ. ເອີ ຢູ່ໃກ້ກັນນີ້ ຢ່າໂລດຕິ. ໂອ້ຍ ກິນເຂົ້າບໍ່ແຊບແຫຼະ ເຂົາເວົ້າເລີຍ ສັ່ງອີ່ສໍ້ນີ້ເດ້ ນັ້ນແຫຼະ. ຂ້ອຍດອກມັກແຈ່ວ ແທ້ຈິງກໍໂຕກໍຊິມີກິນຄືກັນກໍບໍ່ຮູ້ແຫຼະ. ເອີ ກິນຢາສູບກໍຮ້ອນ ສາມທົ່ງນາຍັງໄດ້ຍິນກິນຢູ່ດອກ. ເອີ ບໍ່ ກິນຢາສູບນີ້ ຖ້າວ່າປະເພດຢາອັນນີ້ນີ້ ຍັງອັນບໍ່ແຮງສ່ຳອັນໂຕອັນ ຂອງອີ່ພໍ່ບໍ່? ໂອ້ຍ ທີ່ເພິ່ນເອົາອັນໃບໄມ້ຮຳສູບມາໄດ້ ຢາປຸກຢາເມົານັ້ນ ເມົາ ສຸດຍອດໂຕນັ້ນນະ. ເຂົ້າກຳສົມມຸດວ່າໄປຫາຊ່ວງເຫັດອອກເນາະ. ແມ່ນ ເລາະຕາມປ່າຕາມດົງນີ້ ຮູ້ຈັກແລ້ວເນາະ. ໂອ້ ຮູ້ໂລດວ່າຢູ່ໃສນີ້. ແມ່ນ ຍ່າງຕາມປອດເພິ່ນນີ້ ປາດໂທ້ ຈົນຊິສະຫຼົບພຸ້ນແຫຼະ. ໂອ້ ເບິ່ງຄລິບພໍ່ໃຫຍ່ຍາວໄປສອນມື້ວານນີ້ ຈັກມາຊ່ຳມັນມ່ວນ. ເອີ ແອັກໆຢູ່ ໂອ້ຍ ໂທລະສັບບັດສາມໜ່ວຍ ພີ່ເອີຍ ແບັດໜ່ວຍໜຶ່ງເບິດ ໃສ່ໜ່ວຍໜຶ່ງ ເມຍຫົວອັກຢູ່ແຫຼະ. ເມຍຫົວບໍ່? ຫົວແຫຼະ ຫົວ. ນັ້ນເນາະ. ເຫັນຕິກຕັອກລູກຊາຍເດ້ ບ່າວຍາວຫຼິ້ນກັບນ້ອງນ້ອຍນີ້ກະ ພໍ່ໄປຢູ່ທາງຫຼັງ ຢູ່ໄກໆດອກ ບໍ່ເຫັນລູກພໍ່ ລາວຍັງມາທ່ຽວເບິ່ງ. ໂອ້ຍ ໃຜວ່າ ພໍ່ແລ້ວກໍຫົວແຫຼະ. ເອີ ຢູ່ເນາະ ຫຍັງແຫຼະ ໂລກໂຊຊຽວເຫັນຈັ່ງໃດ? ເພາະວ່າ ຄືມື້ວານນີ້ແຫຼະພີ່ນ້ອງເອີຍ ມັນລົງໄປອັນຫາປາມື້ວານນີ້. ແມ່ນ ຫາປາແລ້ວ ອັນນັ້ນ ໂອ້ ຖືວ່າຍັງມີບຸນຢູ່ເດ້ ອັນ ແມ່ນ ປາຄໍ່ໂຕນັ້ນນະ. ໂດຍ ຍັງມີບຸນໄດ້ລອດອີກຊ່ອງ ລອບແລກນັ້ນເອົາຂຶ້ນມາໃຫ້ຄັກນະ ຈົນໃສ່ກະຖັງໄດ້. ເວົ້າຄວາມຈິງເດ້ ຂ້ອຍຫັ້ນຢ້ານຊຸມເຈົ້າສ້າງຄອນເທັນນີ້ຊື່ ນະ. ບໍ່ໄດ້ເຫັນແດ່ວ່າອັນປາຄໍ່ເດ້. ໂອ້ຍ ເຫັນ ເອີ ຂອງແທ້ເດ້ນັ້ນນະ. ເຫັນຢູ່ກອກໆ ບໍ່ໄດ້ທັນເດ້ ຂອງແນວເວລາເຮົານັ້ນ. ເອີ ລົງໄປ ເພາະວ່າລອບກ່ອນເອົາຈົນຂຶ້ນມາໃສ່ຄຸມັນຫຍັງຮຽບຮ້ອຍແລ້ວເນາະ ເນາະ. ຈົນຊິຂຶ້ນມາແລ້ວ ຊິຂຶ້ນມາແລ້ວ ມັນຍັງຫາປາບໍ່ເຫັນ. ບໍ່ ໂຄໂລໃນຄຸຕອນໜຶ່ງຫັ້ນນີ້ ປາຄໍ່ບໍ່ ຫຼືປາຫຍັງໃນຄຸໃນຖັງໃດ ຕ່າງຫາກເນຍ ມັນເພາະວ່າເຮົາໄລ່ສອງໂຕເດ້. ອໍ ເຮົາໄລ່ສອງໂຕ ປາຄໍ່ລົງລອບແລກເນາະ ເນາະ. ໂດຍ ແລ້ວກໍປາດຸກສີ່ໂຕ. ໂດຍ ທີ່ເຮົາບານບາດສຸດທ້າຍແລ້ວງຸມ ງຸມແລ້ວບາດນີ້ງຸມ ນ້ອງນ້ອຍເພິ່ນກໍງຸມ ງຸມໄປງຸມມາແລ້ວ ບັດໄປຖືກຊະປາດຸກນະ ປັກມືເພິ່ນນີ້ ບັດມາແຕ່ໂຊເຊກັນຢູ່. ບໍ່ເຫັນ ໄຫ້ເດ້. ເອີ ມັນຊິຂຶ້ນມາ ມາຫາປາດຸກບໍ່ເຫັນ ຈັກໄປຍາມໃດ. ປາຄໍ່ ເອີ ປາຄໍ່ ເອີ ໂຕໜຶ່ງກໍບໍ່ເຫັນບາດນີ້. ຖືວ່າບຸນມີຫຼາຍເຕີບເນາະ. ໂອ້ຍ ເອົາໄວ້ເຮັດພໍ່ພັນຊະເດີນາງເດີ ໂຕນີ້. ໂດຍ ໄວ້ເຮັດແມ່ພັນຊະ. ນ້ຳມັນບໍ່ບົກກໍໂອເຄຢູ່. ຫາກແຕ່ວ່າແຫ້ງເດ້ແມ່ນບໍ່? ບໍ່ ເຮັດຕຸກລຸກໄວ້ແລ້ວຕັກນ້ຳໄປ ມື້ລະຫາບພໍ ຕົກໃສ່ແລ້ວ ລີໄດ້. ເອີ ໄວ້ດີໆ ແລ້ວກໍພໍໄດ້ກຸ້ງໄດ້ຊິວຢູ່ ອືບໄວ້. ບໍ່ ເພາະວ່າມັນ ພໍໄດ້ອັນ ບັດນັ້ນຝົນຕົກໃໝ່ໄດ້ກິນແລ້ວນະ. ເອີ ມັນໄຂ່ ແມ່ນແຫຼະ ມັນໃກ້ຫ້ວຍພ້ອມ ຈັກໜ້ອຍມັນກະຄືເວົ້າແຫຼະ ລົງໄດ້ເພິ່ນນີ້ ລົງໄປໂລດໄດ້. ເອີ ໄປຫາໄຂ່ບ່ອນໃໝ່ ຊ່ວງຝົນຕົກ ຝົນຫຍັງເນາະ ບືນ ມັກບືນໄດ້ເພິ່ນນີ້. ແມ່ນນະ ຍອມຮັບຢູ່. ເອົາຫີນເອົາດິນມາໃສ່ໂຕນີ້ ໂຕນີ້ມັນເຕັມນ້ອຍໆ ໄວ້ມາຫາຈັ່ງເທມັນ ໂຕນີ້ກ່ອນ ປະໂລດ. ອ້າວ ນີ້ແຕ່ວ່າ ທາງຕູ້ແມ່ລາວໄປແຍ່ໄຂ່ມົດແດງບໍ່ນະ? ເອີ ໄປອີກແລ້ວບໍ່ຫັ້ນນະ? ບໍ່ໄດ້ອອກໄປນັ້ນບໍ່? ມື້ເຊົ້ານີ້ບໍ່? ລາວໄປມື້ເຊົ້ານີ້ບໍ່? ຄັນຂາຍກະໄດ້ເທົ່າໃດຫັ້ນແມ່? ບໍ່ໄດ້ຍິນຈ້ະ. ຈຳກັບອີ່ພໍ່ແລ້ວ. ມັນເລີ່ມຕຶງຢູ່ເດ້ເນາະ. ສ່ຳເຮົາວ່າເຮັດກິນກັບຫຍັງເຮີ້ຍ ເປັດໂຕດຽວ ບໍ່ຂາຍ ບໍ່ຂາຍນີ້ນະ. ເຮັດກິນຫຍັງ ກິນເຂົ້າກັບຫຍັງ ບໍ່ ບໍ່ຂາຍ ເປັດໂຕດຽວວ່າ ບໍ່ຂາຍ ບໍ່ຂາຍ. ອ້າວ ຫົວມັນກັນ ຖາມວ່າເຮັດກິນຫຍັງ ກິນເຂົ້າກັບຫຍັງ ເປັດໂຕດຽວ ບໍ່ຂາຍ ບໍ່ຂາຍ. ຈັກເວົ້າຫຍັງ ໂຕເວົ້າໄປກ່ອນລະ. ບ່າວຍາວຍັງຄິດຢູ່ໄດ໋ມື້ກີ້ນີ້. ເປັນຈັ່ງໃດ? ບໍ່ແມ່ນພໍ່ໃຫຍ່ຍາວລາວຊື້ເປັດມາບໍ່ ບ່າວຕູນວ່າຊັ້ນ. ຈັ່ງວ່ານີ້ ມື້ວານນີ້ຄືບໍ່ເຫັນທາງພໍ່ລາວວ່າແນວໃດວ່າຫັ້ນນະ. ຍັງບໍ່ຊື້ ວ່າເພິ່ນຢາກຊື້ອັນເຄື່ອງມາ. ເອີ ມີແຕ່ຊື້ອັນ ພວກໃນຕູ້ດິນ ພວກອັນ ໝາກພິກ ພວກໝາກນາວຫັ້ນນະ ຜັກຫຍ້າກາຫຸ່ນຫັ້ນນະ. ຄັນວ່າເຮົາແນ່ນອນແຫຼະ ຕອນແລກເຮົາຊິໄປຫາເລາະເບິ່ງກັບພໍ່ເພິ່ນ. ເອີ ກ່ອນ ກໍຈັ່ງວ່າ ຍັງແມ່ນ ຍັງຊິຖ້າຫັກເອົາອັນນັ້ນນະ ລົບເງິນທີ່ຄ່າສະຫວັນຫັ້ນນະ ຈະ ໜ້າຈະເປັນ 4 ແສນຫັ້ນນະ ຄວາມໝາຍ 4 ແສນ 5 ແສນ ເພາະວ່າສະຫວັນເຮົາສັ່ງທາງເຟສລາຍຍັງບໍ່ມາຢູ່. ບໍ່ ຄັນຖ້າເຮົາຊິບໍ່ເອົາ ເຂົາພັດຊິນ້ອຍໃຈ. ເອີ ເຮົາກໍເຄີຍໄດ້ນຳພວກເຟສລາຍກໍໄດ້ຢູ່. ເອີ ບາງເທື່ອກໍມີປະໂຫຍດເດ້ ບາງເທື່ອກໍບໍ່ມີເດ້. ເອີ ເອີ ບາງເທື່ອກໍບໍ່ມີອັນນັ້ນນະ ທີ່ວ່າເຍື່ອໃຍ ມີເທື່ອໜຶ່ງມາແລ້ວກໍເຄື່ອງລາຍຂ້ອຍຫັ້ນ ວ່າ ໂອ້ ມັນກໍໄດ້ຢູ່ ແຕ່ວ່າມັນນຸ່ງ 3-4 ມື້ ພຸຍໄປໄດ້ບໍ່ຕຸນເລີຍ. ມັນຄືເຮົາຊື້ເອົາຢູ່ໃນແພຮ້ານຄ້າເດ້. ແມ່ນ ມາເລີຍ ສ່ວນຫຼາຍກໍບາງອັນກໍຕົງປົກ ບາງບໍລິສັດ ບາງອັນກໍບໍ່ຕົງປົກ ຄືເວົ້າຫັ້ນແຫຼະ. ມັນເປັນຂອງທຽມຫຼາຍ. ແມ່ນ ຈັກ ກໍແຕ່ເກົ່າເຂົາຊິສັ່ງໃນເຟສທັງຫຼາຍແຫຼະ ຈັກລົດຈັກກໍໄດ້ມາເບິ່ງ ໂອ້ຍ ມັນເປັນຂອງທຽມ. ເຮົາລະຈັກຍອມເຮົານະ. ແມ່ນ ສ່ວນຫຼາຍນະ ເຮົາກໍຊື້ເອົາຕາມຮ້ານນີ້ແຫຼະ ຄົນເລືອກເບິ່ງເຫັນກັບຫູກັບຕານະ. ແມ່ນ ແຄ່ນີ້ ເວີຍ ເຫັນນຳຫູນຳຕາແທ້ນະ ຍັງບໍ່ແນ່ໃຈນະ. ໂດຍ ມັນຍັງແມ່ນເປັນໄປ ຍັງຜິດພາດຕິ. ແມ່ນ ບໍ່ເວົ້າໄກແລ້ວ ຂ້ອຍເວົ້າໃກ້ໆນີ້ແຫຼະ. ຂະໜາດວ່າເພິ່ນຍັງເວົ້າຢູ່ ແກງປາຫັ້ນນະ. ໂດຍ ລູກຊາຍກັບພໍ່ ມັນຕຶກແຫໄດ້ປາ ຄືເວົ້າສູ່ຟັງນີ້ແຫຼະ. ເອີ ເອີ ຢ່ານະ ພໍ່ວ່າຢ່າຫຼິ້ນນະ ມັນບໍ່ເປັນຂອງເຮົານະ. ແດກໃຈຂອງລູກຊາຍ ເປັນຂອງເຮົາແລ້ວບໍ່ພໍ່? ຍັງ ລາວວ່າ. ເອີ ລາວກໍຍັງບໍ່ໄດ້ເປັນຢູ່ ວ່າຍາມໃດຊິເປັນ ເມື່ອກໍຫັກຄໍຕາຍຮຽບຮ້ອຍແລ້ວ. ພໍ່ກໍຍັງວ່າ ຍັງບໍ່ເປັນຂອງເຮົາຢູ່ ພໍ່ວ່າ. ມັນເປັນໄດ້ ຍັງບໍ່ເປັນວ່າພໍ່ ໄດ້ແມ່ໄປແກງໄປຫຍັງແລ້ວບາດນີ້. ພໍ່ຍັງເປັນຂອງເຮົາຢູ່ພໍ່ ຍັງ ລາວວ່າ. ບັດນີ້ຍາມກິນເຂົ້າບັດໄຟເພິ່ນບໍ່ມີຫັ້ນນະ. ເອີ ໄປແລ້ວ ລູກຫັ້ນອອກມາແຕ່ຂີ້ແຕ່ໄຟ ຂອງວົນຢູ່ ຢາກຮູ້ຈັກວ່າມັນເປັນຫຍັງບໍ່ເປັນຂອງເຮົາ. ມາແລ້ວຄົວຢຽບຊະ ກະໂຕກຫັ້ນນະ. ເອີ ກະໂຕກນະ ປາຄໍແລ້ວຄວ່ຳ ແນ່ ຂ້ອຍເວົ້າແລ້ວ ບໍ່ເປັນຂອງເຮົາ ລາວວ່າ. ໂອ້ຍ ອັນນີ້ບໍ່ພໍ ເອີ ວ່າ ເອີ ເອີ ບໍ່ໄດ້ກິນຊ້ຳ ບໍ່ໄດ້ກິນແລ້ວ. ຕາຍ ແມ່ນີ້ກົດສະແກງໃຫ້ ພໍ່ຍັງເວົ້າຢູ່ ພໍ່ກໍສານແຫຢູ່ເດ້. ລາວກໍງົມສານ ຄົນແຕ່ກີ້ບໍ່ມີໄຟເດ້ ງົມແນ່ນອນເດ້ ສານແຫນີ້ ຂ້ອຍກໍເປັນເດ້. ບໍ່ ເບື້ອງຊ້າຍເບື້ອງຂວາໄດ້ເບິດສານແຫ. ເອີ ແຕ່ວ່າລາວວ່າ ໂອ້ຍ ຍັງບໍ່ເປັນຂອງເຮົານະ ວ່າມັນຈະຄວ່ຳ ຄົນລະລູກກັບພໍດີບໍ່ໃຫຍ່ ພໍດີຂີ້ດື້ຫັ້ນນະ. ເອີ ເອີ ດຽວແຕ່ຖາມພໍ່ ຢາກຮູ້ ເອີ ຢາກຮູ້ ອັນຢ້ານເພິ່ນຜູ້ນັ້ນແລ້ວ ອັນຍິງປືນປັ້ງແລ້ວ ນີ້ຕາຍເລີຍວ່າ ຕາຍເບິດສອງຫັ້ນນະ. ເອີ ມາແລ້ວໂຍ ຖ້ວຍຄວ່ຳແລ້ວບໍ່ໄດ້ກິນ ພໍ່ວ່າແນ່ ພໍ່ເວົ້າແລ້ວ ມັນບໍ່ເປັນຂອງເຮົາວ່າ ແໜ ໄດ້ຈ້ຳແຈ່ວບໍ່ໄດ້ຄືເກົ່າ ບໍ່ໄດ້ກິນຊ້ຳ ບໍ່ໄດ້ກິນແລ້ວມັນຄວ່ຳ. ໂອ້ຍເນາະ ໂຍ ຢຽບມັນກໍກະເດີງກັບປັບໂລດແຫຼະ ໝາກໍຮຸບເພິກຊິແຫຼະ. ເອີ ແລ້ວອັນຕູບກະຕູບຕ່ຳໆໜຶ່ງເວີຍ ຮຽບຮ້ອຍຕິ ເອີ ຮຽບຮ້ອຍ ໄປເຕະສະດຸດຊຸດຊ້ຳ. ເອີຍເນາະ ລາວອີກຄູ່ໜຶ່ງ. ນີ້ພີ່ນ້ອງ ເປັນໝ່ອງໄວ້ແລ້ວກໍຄັດ ຕຽມບອກຕຽມຫຍັງໃຫ້ມັນໝັ້ງມັນແຫ້ງນະ ເອົາດິນເຂົ້າເນາະ. ແມ່ນ ອັນນີ້ເຂົາເດ້ຈັບລຽນໂບກ ຈັບລຽນ ໜ້າຈະເປັນມື້ອື່ນນະ ຄັນວ່າງານໂບກກໍດີ. ນີ້ເຮົາມຸງແລ້ວເຮົາກໍໂບກ. ຫາກມຸງກ່ອນແລ້ວ ແມ່ນ ມຸງແລ້ວ ພໍໄດ້ມັນຮົ່ມ ແມ່ນ ໆ ໂບກມັນຈັ່ງບໍ່ຮ້ອນແດດ. ແມ່ນ ບໍ່ໄດ້ເດ້ວ່າ ໃກ້ແລ້ວ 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 ດຽວກໍໄດ້ໃຊ້ແລ້ວລະເອີຍ. ໂດຍ ວ່າຊິໄປມື້ເຊົ້ານີ້ຫັ້ນ ຄິດວ່າຕະຫຼາດຂ້າງເມືອງນັ້ນແຫຼະ ອັນນັ້ນນະ ບ່ອນເຂົາຂາຍນ້ຳຫັ້ນນະ. ເອີ ບ່າວຕູນວ່າຊິໄປເລາະເບິ່ງ ວ່າຊິໄປເບິ່ງເສົາເພິ່ນແດ່ ວ່າຢູ່ໝ່ອງໃດ ວ່າເຫັນແຕ່ໃນຄລິບຫັ້ນນະ. ເອີ ຈຸດໃດເສົາ ມາເບິ່ງ ໂອ້ ແນວເບິ່ງຕາເວັນຄືສວຍ ໄປຄືໄກ ໄປໄກໄປ ກັບມາອີກ ບາດນີ້ນີ້ກໍໄປຖາມເບິ່ງຮ້ານທັງເບື້ອງທັງໃຕ້ ຂ້າງເຮົານີ້ແຫຼະ ໄປຢູ່ໃຕ້. ໂດຍ ແຖວເສັ້ນທາງແມ່ນ້ຳແພກ ໄປຖາມເບິ່ງ ຄິດວ່າຕຸກໜຶ່ງ 10 ພັນ ຕົວເອງກໍຊື້ກາເຟແດ່ ກໍຊື້ນ້ຳ ຊື້ແລ້ວຖອກຮຽບຮ້ອຍແລ້ວ ເທົ່າໃດ? ອ້າຍວ່າ 15 ພັນ ອ້າວ 15 ພັນກໍ 15 ແລ້ວ ຄິດວ່າ ປ໋ອງໜຶ່ງຫັ້ນບໍ່? ບໍ່ແລ້ວ ນ້ຳກິນນີ້ແຫຼະ. ເອົານ້ຳກິນບໍ່? ນ້ຳເອົາມາຕົ້ມມາກິນມາໃຊ້ເຮົານີ້ແຫຼະ. ມາ ໂອ້ ຢ່າແລ້ວ ວ່າໜັກເນາະ. ບ້ານເຮົານີ້ມີແຕ່ 6-7 ພັນເດ້ ແຖວຂ້ອຍຢູ່ຫັ້ນນະ. ແມ່ນ. ມາ ເຂົາມາສົ່ງຮອດເຮືອນຕັບເລີຍ. ແຕ່ເມຍລາວກໍບໍ່ຢາກຄ່ອຍຊື້ ມີແຕ່ກິນນ້ຳສ້າງເພິ່ນ. ກິນແລ້ວເຮົາຕົ້ມນີ້ມັນກໍເປັນກ້າມ. ດຶງນີ້ຕິ. ອີຫຍັງເດ້ ມົດແດງຄົບບໍ່? ມົດແດງຄົບເວີຍ ມຶງເຮັດຈັງດອກ. ວ່ານັ່ງໄປນັ່ງມາອຶ່ງຮ້ອງຢູ່. ໂຢ ວ່າເລີຍເວີຍ ບໍ່ໄຫວເດ້ເນາະ. ຝົນຊິຕົກເດ້. ໂອ້ ຢູ່ອັບແທ້ໆໄດ໋. ໂອ້ ເປັນຕະຫຼົບແທ້ໆເວີຍ ຍາວເລີຍ. ເຂົາຊິໄດ້ມາຂາມເຈົ້າເບິ່ງໂລດ. ໂອ້ ຕາຍ ຂ້ອຍວ່າ ຮຽບຮ້ອຍແລ້ວແຫຼະນີ້. ເລື່ອງໂຕນີ້ຂ້ອຍບໍ່ທໍ່ນາຍໝາກແຕ້ເດີ ບ່າວຕູນເດີ. ນາຍໝາກແຕ້ ໂອ້ ສຸດໂຕນັ້ນນະ. ແຕ່ເກົ່ານອນຢູ່ນຳກັນ ໂອ້ ໝູ່ສີ່ຫ້າຄົນ ຜ້າຫົ່ມໃຫຍ່ໆເດ້. ນອນຢູ່ບັດ ຮູ້ຈັກແລ້ວມື້ແລງນະ ກິນນາຍໝາກແຕ້ ຢູ່ເພິ່ນນອນທາງກາງ ມັນໜາວເດ້. ອ້າວ ວ່າດຶງແດ່ຜ້າຫົ່ມ ຜູ້ນີ້ຫຸ້ມແດ່ ຫຸ້ມແດ່ນະ ຄົນຫົກຄົນ. ຈິກຄັກແລ້ວເພິ່ນ ຂ້ອຍກໍຢູ່ທາງຂ້າງ ຂ້ອຍກໍຫົ່ມເອົາແຕ່ເຄິ່ງຄໍນີ້ແຫຼະ. ມາຕິງມາໄດ້ກໍ ເຂົາຢັນກັນນຳໝູ່ນະ ເວົ້າຂໍໂທດນຳ ໂດຍ ເວົ້ານຳເຂົາເຮີດໜ້ອຍໜຶ່ງເນາະ. ປາດໂທ້ ເຂົາຜິດກັນຢູ່ໃນພຸ້ນຫ້າຄົນນະ. ມຶງກໍວ່າກູ ກູກໍວ່າມຶງ ແທ້ຈິງຂ້ອຍແລ້ວກໍຢືດຄໍອອກມາຫົວຫຍຸ້ມໆ. ມັນອົດບໍ່ໄດ້ ຕີເຂົາຕີ ຜ້າຫົ່ມຈັກໄປໃຜໄປມັນ. ຍາມມັນນຳໜາວໆ ປາດ ເຢັນແທ້ໃດໜາວນະ. ວ່າຂ້ອຍວ່າ ຊູມີສັງແທ້. ໂອ້ ມັນນັກແຂງ ມັນຫ້າວແລ້ວ. ແຕ່ຂ້ອຍນີ້ມັນຄົນຂີ້ດື້ ຄົນພະຍົດ ຮູ້ຈັກແລ້ວວ່າເຂົາຊິຫຍັງ ວ່າຂ້ອຍເຮັດວຽກແລ້ວຂ້ອຍ. ອູດເພິ່ນ ຮຽບຮ້ອຍ ຮ້າຍກັນວ່າຊັ້ນທາງໃນນະ. ວ້າຍ ເຂົາຢັນກັນປຶບແລ້ວ ມຶງວ່າກູ ກູວ່າມຶງ ບໍ່ໄດ້ ເຂົາວ່າເຂົາບໍ່ໄດ້ຕົດວ່າ. ຜູ້ຕົດມັນກໍບໍ່ບອກແລ້ວ ມັນກໍຄ່ອຍປ່ອຍອອກ. ໂລຫົວເອົາຄໍໃຫ້ບິດເລີຍແມ່ນພໍເລີຍແມ່ນບໍ່? ບັດນີ້ຍັງບໍ່ແລ້ວໄດ້ແກ້ເດ້ ໝໍນັ້ນມາແກ້ ແກ້ໃໝ່. ມັນຄົນຄືເວົ້າແຫຼະ ມັນຄົນເທິງຄົນແຫຼະ ເຂົາກໍບໍ່ຢ້ານແຫຼະ ເຂົາຮູ້ຈັກແລ້ວໝໍມັນຊິຢູ່. ດຶກໃສ່ໝໍໜຶ່ງກໍໂຍ ເວົ້າຂໍໂທດນຳ ມັນເຈັບທ້ອງແນ່ບໍ່ແນ່ຫັ້ນນະ ເຈັບທ້ອງ ເວົ້າຂໍໂທດນຳ ຢາກເບັ່ງໃສ່ໝູ່ນ. ກອງຂຶ້ນໄປ ຫ້ວຍ ມັນບໍ່ແມ່ນຊັບ ເປັນລົມ ມັນເປັນນ້ຳບາດນີ້ ອອກມານຳ ເປັນຕອນອອກມາເລີຍ ແລ່ນເລີຍ ຮຸບສົ່ງແລ່ນ ປາດໂທ້ ເຂົາຮູ້ຢູ່ເຈັ້ງເຈັ້ງ ຍາມເຂົ້າໂຮງຮຽນຊັກ ໂອ້ຍ ເຂົາວ່າ ສາມມື້ມັນບໍ່ລົງມາໂຮງຮຽນນະ. ຊິເວົ້າໄປຫຍັງ ອາຍບໍ່? ໂຍ ອາຍແຫຼະ ເຂົາວ່າ ບາດໂທ້ ເຈົ້າກໍແລ້ວ ແຕ່ຢ່າຫົວເນາະ. ຈະແກ້ເກມໝູ່ ແກ້ບໍ່ຖືກຈັງຫວະ. ມັນກໍຫຼາຍສາເຫດຄືກັນແຫຼະ ເນາະ. ເອົາ ກໍ່ໄວ້ກ່ອນ ກໍ່ແລ້ວ ແລ້ວຈັ່ງຄ່ອຍໄປວາງນີ້ລະ ຕອກໄມ້ສົງໄມ້ເສັ້ນນີ້ລະ ວາງແປເນາະ. ວາງແປ ເຮັດສວຍໆ ໃຫ້ມັນແຫ້ງກ່ອນ ໃຫ້ມັນໝັ່ງເຮັດໄປທີລະຂັ້ນຕອນໄປກ່ອນ ລະຫວ່າງລໍນະພີ່ນ້ອງ ໃຫ້ມັນແຫ້ງມັນຫຍັງແລ້ວກໍຂຶ້ນຕົວເທິງ. ມັນຫຍັງແລ້ວຮຽບຮ້ອຍແລ້ວ ແມ່ນລົງມາທາງລຸ່ມບາດນີ້. ທາງລຸ່ມ ໃຫ້ມັນບໍ່ແດດແດ່. ແມ່ນ. ໄຟໂຄມກໍສາກມາຮຽບຮ້ອຍ. ໂອ້ ກ້ານຂຽດບໍ່ຍາວໆເວີຍ. ໂອ້ ເປັນໄປໄດ້ຢູ່ບໍ່? ກ້ານຂຽດຄັກເລີຍ ກ້ານຂຽດ ກ້ານກະປອມ. ກະປອມຂ້ອຍກໍກ້ານແລ້ວເດ້ ຂ້ອຍກ້ານມາເຊົ້າວານນີ້. ບໍ່ຄ່ອຍມີບໍ່? ມີ ເຂົາ ມັນແຕ່ ມັນໄປຢູ່ເປັນບ່ອນເດ້. ຂ້ອຍໄປເຫັນມັນຢູ່ໃນ ເຮົາກໍໄດ້ກະປອມ ຊື້ນຳອ້າຍ 10 ພັນ. ເຈົ້າຊື້ 10 ພັນ ເປັນ 20 ເລີຍເດ້. ຊື້ນຳອ້າຍ. ຂ້ອຍກໍຊື້ 10 ແລ້ວ ຈັ່ງຊິຂ້ອຍກ້ານແລ້ວວ່າ. ບໍ່? ມີແຕ່ເຈົ້າຈັດການແລ້ວກໍແລ້ວ. ແບບສະບາຍ. ໂອ້ ມີແຕ່ກ້ອຍເທົ່ານັ້ນແລ້ວຊັ້ນ. ແລ້ວຈັ່ງວ່າ ຕຽມ ໄຂ່ມົດແດງກໍມີເດ້. ຮະ? ກ້ອຍໄຂ່ມົດແດງນີ້ ເນາະ. ໂອ້ຍ ໃບ ເບື່ອ ໃບໝາກ ເບື່ອແລ້ວມື້ນີ້ນະ. ບໍ່? ເບື່ອ ໝາກຂີ້ຫອຍແດ່ ກົວໃສ່ໄຂ່ມົດແດງອີກ ເບື່ອຄັກ. ໂອ້ຍ ດຽວນີ້ບໍ່ມີຜັກຂີ້ເຫຼັກ. ບໍ່ລະ ກໍບໍ່ຄ່ອຍເຫັນເນາະ. ໂອ້ຍ ນຳທາງ ອຶດຢາກຫຍັງ. ເມຍຂ້ອຍລາວຕົ້ມຜັກຂີ້ເຫຼັກແຕ່ມື້ວານນີ້ພຸ້ນ ຜູ້ທີ່ສອງມື້ ຈຶ່ງໄດ້ກິນ. ວ່າ ຖ້າຜົວ ແຕ່ມື້ນະພຸ້ນ ເກັບຜັກຂີ້ເຫຼັກ ລາວເຫັນລາວໂທນຳໂທນີ້ມື້ ບໍ່ ແຕ່ມື້ຊືນ ມື້ວານນີ້ກໍກິນຕອນແລງອີກ. ປ້າ ແຕ່ເຈົ້າຂອງ ຄັນຖ້າວ່າຜູ້ດຽວຫິວເຂົ້ານີ້ໃຈບໍ່ອົດນີ້ພໍແຮງ. ຄັນວ່າລາວຊິເອົາເຮັດຫຍັງກໍຢ່າ ລາວເຮັດກິນນີ້ ລາວຕ້ອງວ່າຊິກິນມື້ອື່ນນີ້ ລາວຕ້ອງຕຽມມັນແຕ່ພີ້ ແຕ່ມື້ນີ້ພຸ້ນແຫຼະ. ເປັນປະເພດແນວກິນຍາກນະ ກິນຍາກ ລາວກໍກິນແນວອື່ນຄັກ. ໂອ້ ຂໍວ່າຄັກ ປະໄວ້ຢູ່ຫັ້ນແຫຼະ ລາວວ່າຫາກໍຕົ້ມເອົາມາແດ່ ລາວວ່າຊື້ໄຂ່ມົດແດງມາແດ່ ເຫັນຂ້ອຍໄປຊື້ເຫັນກະປອມ ໃຫ້ຊຸມເຈົ້າຫັ້ນມື້ວານນີ້. ມາສົ່ງຜັກຂີ້ເຫຼັກໃຫ້ເພິ່ນນັ້ນແຫຼະ ເອົາໄວ້ ເພິ່ນຂາຍເທົ່າໃດນະ ຈັກໂຕນັ້ນ? ເທົ່າໃດ? ກະປອມ ບໍ່ໄດ້ນັບ ມັນນ້ອຍມັນໃຫຍ່ ມັນຕ້ອງແຕ່ງ ໂຕໃດມັນນ້ອຍຫຼາຍຂ້ອຍກໍປ່ອຍໄປ. ໃຫ້ມັນໃຫຍ່ ນີ້ໃຫ້ມັນໃຫຍ່ ນ້ອຍກໍນ້ອຍ ສ່ຳປູມືນີ້ຄັນແນ່ ມັນລະນີ້ກ້ອຍກໍບໍ່ສ່ຳ ເນາະ. ນະ ພໍດີແລ້ວ ບໍ່ຕູນໃຫ້ມັນແຫ້ງກ່ອນ ຈັ່ງຈັບມັນ. ແມ່ນ ແມ່ນ ໂອເຄ ໂອເຄ ຊິແດດເຮົາ ແມ່ນ ໄປລຸຍເອົາທາງເທິງກ່ອນ. ຈັ່ງໃດກໍໄດ້ໃຊ້ແຫຼະ ມີຍື່ນໄມ້ຍື່ນຕອກ ແມ່ນ ຊ່ອຍກັນ ແມ່ນ ພໍດີມັນອັນນັ້ນຢູ່ບໍ່ ພໍ່ໃຫຍ່ຍາວ? ອ້າ ເພິ່ນເຮັດເດີນີ້ນ້ອຍເດີ ເພິ່ນເຮັດນີ້ ເກັບບໍ່ຫັ້ນນາງ ມີແຮງຍາວເລີຍນີ້ນະ ໂອ້ຍ ຄິດວ່າອີ່ພໍ່ເກັບໄດ້ ຂ້ອຍຕ່ອຍລົງມາເດ້ ມີແຮງຍາວເດ້ ເອົາເກັບໄວ້ພວກອັນນະ ນ້ຳໝາກ ນ້ຳໝົກນ້ຳໄມ້ນະ ໂອ້ໂຕ ຈຸບກ່ອນນີ້ຮຽບຮ້ອຍແລ້ວເດ້ນະ ເພິ່ນຊິຄ້າງອ້ອຍໆຢູ່ຫັ້ນແລ້ວ ອາໂກ້ຍແມ່ເອີຍ ພໍ່ເອີຍ ວ່າແລ້ວເນາະ ຮະ ອາໂກ້ຍແມ່ເອີຍ ພໍ່ເອີຍ ໄດ້ແລ້ວ ໂອ້ ພໍ່ແກ້ວແມ່ແກ້ວເດີ ຊິບອກໃຫ້ ຕະປູຊັບ ໂອ້ ຜູ້ບໍ່ຖືກເກີດເຊຕານັດຄືກັນນະ ຕະປູ ຂ້ອຍກໍເຄີຍຫຼາຍເທື່ອຢູ່ ອັນຕະລາຍຢູ່ໃດ ລາວິດນ້ຳໃຫ້ເດີ ເບິ່ງ ນ້ຳນີ້ ຍາມມັນແຫ້ງເດ້ລະ ນີ້ ລົດນ້ຳໃຫ້ຫາກະເປົາ ພວກກະດາດ ພວກກະດາດ ຫາມາດູ ປົກໄວ້ ກັນໄວ້ ໄດ້ແລ້ວເນາະ ສ່ຳນີ້ ແນວເຕັງໄວ້ ຢ້ານເດ້ ແຫ້ງ ແລ້ວກໍນ້ຳຊຸບໆໆນຳ ໂອ້ຍ ໃກ້ລະ ໃກ້ລະ ຊິພໍຢູ່ບໍ່ເນາະ ເຖິງຢູ່ບໍ່ນີ້? ຄັນມັນຂາດນິດໆໜ້ອຍໆ ຕໍ່ໄດ້ຢູ່ເນາະ ວ່າໄມ້ຫັ້ນແຫຼະ ເຖິງບໍ່? ເອົາໜຶ່ງເອົາຊົນເຂົ້າເດ້ ໂຢ ຫຍັງນະ? ບ້າ ຮະ? ມົດແດງ ມົດແດງຄົບ ຄົບ ຢ່າໄປຊ່ອງເດ້ບໍ່ຕຸນ ຄົບຖືກໝ່ອງມັນແທ້ ຫ້ອງນ້ຳນະ ມົດແດງຄົບມີ ແມ່ນແລ້ວນະ ໂອ້ຍ ແດງຄົບກັດຈະຕາຍ ໂອ້ຍ ມັນເຂົ້າຮອດ ໂອ້ຍ ມັນກ້າປືດເດ້ ບໍ່ໄດ້ກະຕິຫຍຶກໆ ຕາຍມາຈະໃຈຂາດ ມັນກະໂພດ ແດງຄົບ ເມືອເຮືອນຍ່າບໍ່ເຄີຍໄດ້ຜົວ ແບບຍົກຕົວຢ່າງກັນ ຄືແມ່ນເວົ້າພື້ນດອກ ເພິ່ນນີ້ໄດ້ຄອບຄົວແລ້ວ ເມືອຢູ່ນຳຜົວ ຜົວເລີຍໄປທາງໄຂ່ມົດແດງກັບເມຍຍ່າຫັ້ນແຫຼະ ໂດຍ ເພິ່ນໄປຂະລົນຊິເຮັດກິນຫັ້ນນະ ມົດແດງບໍ່ຄົບ ຈັກມັນຖືກປາຍຫຍັງ ວ້າຍ ບໍ່ໄດ້ກະຕິກໆ ເຂົາວ່າແມ່ນຫຍັງ ແມ່ນຫຍັງເຮັດໜ້າຫຍຸ້ງ ສຸດທ້າຍບັດເຂົາມາກວດບາດນີ້ ເຫັນມົດແດງຄົບ ຄົບກໍຄົບໜໍ່ມັນໂລດ ໂອ້ຍ ໂອ້ຍ ຢ້ານເດ້ ຄົບໜໍ່ມັນ ມັນເຜັດ ໂອ້ຍ ວັນຫຍັງນີ້ລູກເຈົ້າຍັງເຂົ້າຫ້ອງນ້ຳເລີຍ ນັ່ງນຳບໍ່ຕູນບໍ່ໄດ້ກ້າບອກ ໂອ້ຍ ຫົວເດ້ພີ່ນ້ອງ ຢ້ານຢາກອາຍໝູ່ ອາຍຜົວຍ່າແລ້ວ ຢ້ານຢາກອາຍຍ່າອາຍຜົວແລ້ວເອີຍ ໂອ້ ເວົ້ານະ ຊັ້ນກໍບໍ່ມີພື້ນຍ້ອນແລ້ວ ກິນແກງຂີ້ຫອຍນະ ກິນຢູ່ໃສກໍບໍ່ຄັກ ເພາະປູ່ຍ່າແຕ່ງຂອງກິນໃຫ້ກິນຄືເຮົາແຫຼະ ຊື້ຫອຍມາ ບໍ່ກິນ ກິນບັດນີ້ເດິກເຂົ້າແລ້ວຜົວເວົ້າ ເຈົ້າໄປກິນແມ່ເຂົ້າ ເພິ່ນເຂົ້າໄປບັດຜົວ ຄືເວົ້າແລ້ວແພງເມຍເນາະ ຫາກ່າວກັນໃໝ່ ຕັກແກງຫອຍນັ້ນ ເຂົາໄປຈູບຢູ່ໃນບ່ອນພຸ້ນ ແມ່ເຖົ້າປູ່ຍ່າເພິ່ນໄດ້ຍິນ ຈູບຫອຍ ກອກ ກອກ ຈັບ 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 ໂອ້ຍ ລູກເອີຍ ຢ່າຟ້າວຮ້ອງຟ້າວໄຫ້ ມື້ອື່ນໃຫ້ພໍ່ອີນາງພາເມືອ ວ່າ ແທ້ຈິງແມ່ ໝໍລູກໃພ້ນັ້ນຈູບຫອຍຢູ່ໃນບ່ອນ ໃນສ້ວມພຸ້ນ ໂອ້ຍ ເຈົ້າລະຈູບ ເຈົ້າລະ ໂອ້ຍ ລູກບໍ່ໄດ້ແລ້ວ ວ່າເວົ້າກັບລູກຊາຍ ພາມັນເມືອເດ້ວ່າ ມັນໄຫ້ເບິດຄືນ ບໍ່ໄຫ້ເບິດຄືນແລ້ວ ຈູບຫອຍເພື່ອຈະເບິດຖ້ວຍເນາະ ບໍ່ກິນເຂົ້າອີ່ມນະ ໂອ້ຍ ເນາະ ໄພ້ກໍໄພ້ໂພດ ແບບນີ້ແຫຼະນີ້ ມົດແດງຄົບກໍຍັງໝົ່ນ ມັນຢູ່ບອກຄືເຮົານີ້ ມັນຄົບກໍເອົາອອກເລີຍ ຄົບ ຄົບ ເຮົາກໍໄດ້ ຍິນວ່າມົດແດງຄົບນະ ບໍ່ແລ້ວ ໂອເຄ ຊັ້ນບໍ່ຍາວເວີຍ ໄປ ໄປ ມີຜ່ານກ້ອງໜ້ອຍໜຶ່ງ ມີຄວາມຈິງຢູ່ໄດ໋ນີ້ແຫຼະ ພໍໄດ້ມ່ວນເນາະ ບໍ່ໄດ້ຫົວເດ້ ຄົບອີ່ຫຼີເນາະນີ້ແຫຼະ ຄົບອີ່ຫຼີ ໂອ້ຍ ເມື່ອຍນຳເດ້ ຂາແລ້ວກໍຕີນຢູ່ ໂອ້ຍເນາະ ໄປສະຫຼາໄປ ຢູ່ດີມີແຮງ ໂອ້ ໂອ້ ບໍ່ໄດ້ຫົວພີ່ນ້ອງເອີຍ ເອົາ ຄາຍຄຽດເດີ ຢ່າໄປຊີຣຽສອີກຫຼາຍເດີພີ່ນ້ອງເດີ ມັນຮ້ອນເດ້ ຈັ່ງໃດຈະເວົ້າຫົວມ່ວນກັນນີ້ແຫຼະເນາະ ເອົາ ມາເບິ່ງທາງພີ້ກ່ອນ ຈັກນິດຈັກໜ້ອຍ ໂອ້ຍ ປີ້ງກຽດຕະໝູບາດນີ້ ຮະ ເອົ້າ ກະປອມບໍ່? ເຫັນບໍ່ ກະປອມຫັ້ນນະ ອັນນີ້ບໍ່? ໃນກະຕ່າ ໄປເບິ່ງດູ ໄປກັນນີ້ ພະຍາຍາມຊື້ມາແມ່ນບໍ່? ໂດຍ ໂອ້ ໂອເຄ ໂອເຄ ຊັ້ນພີ່ນ້ອງເອີຍ ໄປ ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ລາເດີ ພີ່ນ້ອງເດີ ສຳບາຍດີເດີ.